ມື້ນີ້ຊິມາເອົາການຊີວິດຂອງຄົນເຈັບຢູ່ຂະແໜງພາຍໃນ ຫ້ອງເບີ 2 ຕຽງເບີ 3. ຄົນເຈັບມີຊື່ວ່າ ນາງ ຄານທິດາ ແກ້ວມະນີ ອາຍຸ 20 ປີ ຢູ່ບ້ານຫ້ວຍຍາງຄຳ ເມືອງປາກເຊ ແຂວງຈຳປາສັກ. ຄົນເຈັບເຂົ້າມານອນໂຮງໝໍເຂົ້າວັນທີ 6 ເດືອນ 5 ໂດຍອາການໄຂ້ໜາວສັ່ນ ເຊິ່ງໃນແຜນການປິ່ນປົວຂອງທ່ານໝໍຈະຕ້ອງໄດ້ຕິດຕາມອາການທຸກໆ 3 ຫາ 4 ຊົ່ວໂມງ ເພາະຄົນເຈັບໃນໄລຍະນີ້ຈະຕ້ອງຕິດຕາມອາການເປັນພິເສດ. ອຸປະກອນອາການຊີວິດມີຄື ບາຫຼອດ, ເຄື່ອງເອົາອາການຊີວິດ, ສະເຕ, ບອດ, ສຳລີ, ປຽກ, ຊາໝາກຖົ່ວ. ສະບາຍດີແມ່. ແມ່ຊື່ ຄານທິດາ ແກ້ວມະນີ ບໍ່ເດ? ແມ່ນ. ຢູ່ບ້ານຫຍັງເດ? ຫ້ວຍຍາງຄຳ ເມືອງ ເມືອງປາກເຊ ແຂວງຈຳປາສັກ. ໂດຍ ນັກສຶກສາການແພດເດີ ຖືກໃຫ້ລົງມາເອົາການຊີວິດຕິດຕາມອາການຂອງແມ່. ເອົານະ ແມ່ຜູ້ຊື່ ສະບາຍດີ ອ່ານປະຫວັດຄົນເຈັບເລີຍ ຄົນເຈັບຄືຫຍັງ ແຕ່ງສົມມຸດວ່າຄົນເຈັບ ເຂົາກໍບໍ່ຕອບ. ຄົນເຈັບຄື ໃນການ ຂັບຖ່າຍບໍ່ສະດວກເປັນເວລາຫຼາຍມື້. ປິດແດ່ ຂໍອະນຸຍາດໄດ້ໄໝ? ແຕ່ວ່າຄົນເຈັບບໍ່ສາມາດຮັບສານອາຫານເອງໄດ້. ຂໍອະນຸຍາດເດີແມ່. ນັບຊີບພະຈອນບໍ່? ນັບຊີບພະຈອນ. ມັນແມ່ນເລກອັນນັ້ນບໍ່? ກູລືມ. ຈັບ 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 ຈັບຕົວເລກ ຈັບຕົວເລກ. ຖ້າເບິ່ງເດີ ມັນເຮັດບໍ່ໄດ້ລະ ມັນຄື ທີ່ເປເຮັດບໍ່ໄດ້ ສະບາຍດີ ສະບາຍດີ ນີ້ຈະມາສອນຖ່າຍຄົນເຈັບຊື່ ສີ ອາຍຸ 44 ປີ ເຂົ້າມາໂຮງໝໍເນື່ອງຈາກ ຂອງຄໍໄວ້ ແລ້ວກໍແກະອັນນັ້ນອອກ ເອົາໄປເຊັດ. ຂໍອະນຸຍາດເດີເນາະ. ເຊັດ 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 ເຊັດຕົວນັ້ນ ບໍ່ຫຼອດກໍເອົາອອກແດ່ຕິ ເອົາມາກອດຂາ. ເຊັດຕົວນັ້ນກ່ອນກໍໄດ້. ຖ້າບໍ່ຫຼອດອອກມາກວດຂາ. ແລ້ວກໍໄປບອກ. ອາການຂອງແມ່ປົກກະຕິດີ ບໍ່ມີຫຍັງ ນອນອີກ ເບິ່ງຕໍ່ຂອງໝໍໄດ້. ໂດຍ ໂດຍ.